ອີ່ຫຼີບາດນີ້. ໃຜຊິໄປຄິດວ່າຢູ່ດີໆ ຊິມາຫົວໃຈວາຍຕາຍ. ຄືຊິແມ່ນອີ່ຫຼີກັບທີ່ເຂົາບອກ ວ່າຄົນເຮົາຮູ້ມື້ເກີດ ແຕ່ບໍ່ຮູ້ມື້ຕາຍ. ຢູ່ດີໆ ຄວາມຕາຍກໍມາຫາແບບງົງໆ. ພໍ່ ລືມໄປເລີຍວ່າ ຄັ້ງສຸດທ້າຍໄດ້ກິນເຂົ້ານຳກັນແມ່ນຕອນໃດ? ຄັ້ງສຸດທ້າຍທີ່ໄດ້ໃຊ້ເວລານຳກັນແມ່ນມື້ໃດ? ແລ້ວພໍ່ຈະຢູ່ຈັ່ງໃດ? ເພາະວ່າແມ່ກໍບໍ່ຢູ່ແລ້ວ.